ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຍາຍແກ້ວ. ມື້ນີ້ຍາຍແກ້ວພັກລາພັກການພີ່ນ້ອງເອີຍ, ເປັນວັນເສົາອາທິດ ວັນເສົາມື້ນີ້ນະ ບໍ່ໄດ້ໄປໃສ ກໍເລີຍຢູ່ເຮືອນຫຍິບສິ້ນ. ຫຍິບສິ້ນກໍປົກກະຕິຍາຍແກ້ວກໍບໍ່ໄດ້ມາຫຍິບຢູ່ນອກນີ້ດອກ ເພາະວ່າຈັກນະເພ ຈັກເພ ຈັກຕາຍແລ້ວ ແລ້ວກໍເລີຍໄປຊື້ເຄື່ອງມັນມາແປງ. ແປງໄດ້ແລ້ວ ແລ້ວບໍ່ມີຜູ້ຫາມຊ່ອຍພີ່ນ້ອງເອີຍ ເຂົ້າໄປໃນນະ, ກັບອີກຢ່າງໜຶ່ງມັນກໍຮ້ອນແດ່ ກໍເລີຍວ່າຫຍິບຢູ່ນອກນີ້ແຫຼະ ມັນຈັ່ງສະດວກສະບາຍແດ່. ເພື່ອຊິແລ້ວກໍບໍ່ໄດ້ງ່າຍເດ້ພີ່ນ້ອງເອີຍ, ສິ້ນຫຼາຍຜືນເຕີບຢູ່ໄດ໋ມື້ນີ້ ກໍຈົນບ່າຍແລ້ວຈັ່ງຊິໄດ້ເລີ່ມຫຍິບນີ້ນະ. ມີແຕ່ສິ້ນທັງນັ້ນ, ຍາຍແກ້ວຊິແລ້ວຢູ່ບໍ່ມື້ນີ້? ໃຜຊິມາຊ່ອຍເດ້ເນາະ? ຫ້າຜືນ ຫົກຜືນ ຫົກຜືນພີ່ນ້ອງເອີຍ. ຍາຍແກ້ວຊິເໝົາມື້ນີ້ ຈັກຊິແລ້ວຫຼືບໍ່ລະເດີບາດນີ້. ເໝົາຫຍິບສິ້ນກ່ອນເດີພີ່ນ້ອງ. ຊິແລ້ວຍ້ອນຢູ່ບໍ່ນໍ? ເປັນຈັ່ງໃດກໍຂໍຝາກພໍ່ແມ່ FC ໃຫ້ເບິ່ງໃຫ້ຊົມແດ່ເດີ. ຍາຍແກ້ວຫຍິບສິ້ນມື້ນີ້ນະ ບໍ່ມີວຽກມີງານ ຢູ່ເຮືອນກໍມີແຕ່ຫຍິບສິ້ນຢ່າງດຽວ. ເປັນຈັ່ງໃດກໍຂໍຝາກພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ຊ່ວຍຕິດຕາມໃຫ້ຍາຍແກ້ວແດ່ເດີ ເປັນກຳລັງໃຈຊ່ວຍຍາຍແກ້ວແດ່ເດີພີ່ນ້ອງເອີຍ. ເປັນຈັ່ງໃດກໍຂໍພາບບັນຍາຍເນາະພີ່ນ້ອງ, ຍາຍແກ້ວຊິໄດ້ໄປຫຍິບສິ້ນກ່ອນບາດນີ້ ໃຫ້ພາບບັນຍາຍເດີ. ໄດ້ຢູ່ບໍ່ນໍ? ບໍ່ຄົບ. າຍກໍງ່າຍ ບາງພື້ນກໍຕັດອອກມາກໍປຸ້ຍອອກໄປເບິດ. ຕ້ອງໃຊ້ຄວາມອົດທົນ. ໃຊ້ຄວາມອົດທົນ ໃຊ້ຄວາມພຽນ ຈັ່ງຫຍິບໄດ້ພີ່ນ້ອງເອີຍ. ແລ້ວບາດນີ້ ສະບາຍດີພີ່ນ້ອງ ຫຍິບແຕ່ເຫິງແຕ່ນານຍັງບໍ່ໄດ້ແລ້ວຢູ່ເດີ ຫາກໍຮອດຂັ້ນຕອນເຂົ້າຫົວມັນພີ່ນ້ອງເອີຍ ເພື່ອຊິແລ້ວພື້ນໜຶ່ງບໍ່ໄດ້ງ່າຍ. ເຂົ້າຫົວກ່ອນເດີ. ແລ້ວພີ່ນ້ອງເອີຍ. ລອງເບິ່ງກ່ອນເດີ. ໂອເຄຢູ່ບໍ່? ໂອເຄຢູ່ບໍ່? ຍາຍແກ້ວຫຍິບຊີ້ນນີ້ພີ່ນ້ອງ. ໃສ່ກັນເນາະ. ຄືຊິບໍ່ແລ້ວງ່າຍດອກພີ່ນ້ອງເອີຍ ຍັງຫຼາຍຜືນແທ້ໆ ຄ່ຳພຸ້ນແຫຼະ. ເປັນຈັ່ງໃດກໍຂໍຝາກຕິດຕາມແດ່ເດີ ພໍ່ແມ່ພີ່ນ້ອງ FC ເບິດທຸກຄົນເດີ. ຍາຍແກ້ວຂໍຈົບຄລິບກ່ອນ ຫຼາຍອັນຫຼາຍແນວແທ້ພີ່ນ້ອງເອີຍ. ຢູ່ເຮືອນກໍບຸກຄະລຸກ ບໍ່ໄດ້ພັກຜ່ອນ.